ສະບາຍດີ ມື້ນີ້ເຂົ້າຄົວອີກແລ້ວ. ມື້ນີ້ຊິເຮັດເມນູຂົ້ວ ເປັນຂົ້ວບຣອກໂຄລີໃສ່ເຫັດເນາະ ແລ້ວກະໃສ່ຊີ້ນໝູ. ມາເບິ່ງນຳກັນ. ອັນນີ້ຈະເປັນວັດຖຸດິບເນາະ ຈະມີບຣອກໂຄລີ ແລ້ວກະເຫັດເຂັມໃຫຍ່ ໝູ ແລ້ວກະກະທຽມ ໝາກເຜັດເນາະ ນ້ຳມັນມະກອກ. ຈັດການເລີຍບາດນີ້. ເຮົາກະມາຄ້າງໝໍ້ເນາະ ຫຼັງຈາກນ້ຳມັນເລີ່ມຮ້ອນແລ້ວ ເຮົາກະເອົາລົງໄປ ກະທຽມ ໝາກເຜັດ ນີ້ເລີຍ. ຕອນນີ້ເຮົາເອົາຊີ້ນໝູລົງແລ້ວເນາະ. ອີກຈັກໜ້ອຍກະເອົາບຣອກໂຄລີມາລົງ ລົງໄປເລີຍ. ເອົາເຫັດລົງໄປ. ຊອດຫອຍນາງລົມ. ໃສ່ຫຼາຍແຊບຫຼາຍ. ສຸກແລ້ວທຸກຄົນ. ມາກິນນຳກັນເດີ ກັບເຂົ້າເຈົ້າເນາະ. ຂອບໃຈທຸກທ່ານທີ່ຕິດຕາມວິດີໂອຕັ້ງແຕ່ຕົ້ນຈົນຈົບເດີ. ໂອ້ຍ ແບບອີຫຼາກອີເຫຼືອເນາະ ຖ່າຍກະໄດ້. ຄລິບໜ້າຈັ່ງວ່າກັນໃໝ່. ຄລິບນີ້ໄປແລ້ວ ບາຍບາຍ.